ສະບາຍດີ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການນຳໃຊ້ໂປຣແກຣມ Flash. ໂປຣແກຣມ Flash ເປັນໂປຣແກຣມໜຶ່ງທີ່ສຳຄັນທີ່ສຸດຢູ່ໃນໂຮງຮຽນເຕັກນິກວິຊາຊີບຕ່າງໆ, ເພາະວ່າມັນຊ່ວຍໃຫ້ການພັດທະນາສື່ການຮຽນການສອນໃຫ້ຫຼາຍຂຶ້ນ. ສະນັ້ນເຮົາໄປເບິ່ງຂັ້ນຕອນການເຮັດວຽກນຳກັນເລີຍ. ທຳອິດແມ່ນເຂົ້າຫາໂປຣແກຣມ Flash. ນີ້ແມ່ນໜ້າຕາໂປຣແກຣມ Flash ເນາະ, ນີ້ແມ່ນພື້ນທີ່ຂອງມັນເນາະ, ອັນນີ້ແມ່ນເຄື່ອງມືການນຳໃຊ້ເນາະ, ການຕັດຕໍ່, ການປ່ຽນສີ ຫຼືວ່າອື່ນໆເນາະ. ອັນນີ້ແມ່ນເຟຣມຂອງມີການເຄື່ອນເໜັງເນາະ, ເຟຣມການເຄື່ອນເໜັງ, ເລເຢີເນາະ. ເລເຢີນີ້ແມ່ນເຮົາສາມາດເພີ່ມເລເຢີໄດ້ເນາະ, ຂຶ້ນກັບວັດຖຸເຮົາຊິເອົາເຂົ້າມາເຮັດການເຄື່ອນເໜັງເນາະ. ສະນັ້ນຂັ້ນຕອນຕໍ່ໄປແມ່ນເຮົາເອົາວັດຖຸເຂົ້າມາເນາະ. ໃນເມື່ອເອົາວັດຖຸເຂົ້າມາ ເຮົາຕ້ອງມາຫາ File Import Library ເນາະ, Library ແລ້ວເຮົາຈະຊອກຫາວັດຖຸ ເຮົາຈະເຊບໄວ້ໃສເນາະ, ວັດຖຸ ຊ່ອງ D ຊ່ອງ C ຫຼືວ່າ Desktop ເນາະ, ຕ່າງໆນີ້ເຮົາຈະຊອກເບິ່ງເນາະ. ນີ້ ວັດຖຸທີ່ເອົາເຂົ້າມານີ້ແມ່ນການຜ່ານການດັດແປງຈາກ Photoshop ມາແລ້ວເນາະ. ອັນນີ້ມາເຮັດຕົວຢ່າງລອງເບິ່ງ ຕົວນີ້ເນາະ, ຕົວນີ້ ຕົວນີ້ເນາະ, ແລ້ວກໍ Open. ແລ້ວມັນຈະເຂົ້າມາຫາຢູ່ໃນອັນນ່າ Library ນີ້ເນາະ. ສະນັ້ນ ວັດຖຸທັງໝົດນີ້ເຂົ້າມາໃນນີ້ເບິດແລ້ວເນາະ, ຕົວນີ້ນັ້ນເບິດແລ້ວ. ສະນັ້ນເຮົາຈະປ່ຽນຂະໜາດຂອງພື້ນທີ່ເນາະ, ເຮົາເຫັນວ່າພື້ນທີ່ນີ້ມັນຈະນ້ອຍໂພດເນາະ, ເຮົາຈະເອົາປະມານ 700 ເນາະ, 750 ຕົວຢ່າງເນາະ. ເອົາເຂົ້າມາລອງເບິ່ງເນາະ, ເຮົາໃສ່ເລເຢີໜຶ່ງເນາະ, ຕົວນີ້ເອົາເຂົ້າມາລອງເບິ່ງ, ເຮົາກໍມາປັບປ່ຽນວ່າມັນ ໃຫ້ມັນເບິ່ງ ນັກຮຽນເບິ່ງງາມເນາະ, ຕົວນີ້ນັກຮຽນເບິ່ງງາມ, ປັບປ່ຽນເດ້ ແລ້ວກໍໃຫ້ມັນມາຢູ່ນີ້ເນາະ, ຢູ່ໃນຫ້ອງ ຕົວພື້ນທີ່ນີ້ເນາະ, ຕົວນີ້. ສະນັ້ນຂັ້ນຕອນຕໍ່ໄປແມ່ນເຮົາເອົາຮູບທີ່ເຮົາຕັດແລ້ວນະເຂົ້າມາເນາະ, ຕົວນີ້ ຮູບທີ່ເຮົາຕັດ ພາກສ່ວນນີ້ເນາະ, ເຮົາຕັດພາກສ່ວນນີ້ ເຮົາຈະຕັດເອົາແຕ່ຊິ້ນນີ້ເນາະ ແລ້ວກໍຊິ້ນນີ້. ພາກສ່ວນໃດມີການເຄື່ອນເໜັງ ເຮົາຈະຕັດເອົາເນາະ, ພາກສ່ວນໃດບໍ່ການເຄື່ອນເໜັງ ເຮົາກໍບໍ່ຕັດເອົາເນາະ, ເພາະວ່າເຮົາຊິມາເຮັດການເຄື່ອນເໜັງເດ້ ຕົວນີ້ ຕົວນີ້ເນາະ, ຕົວນີ້ເຂົ້າມານີ້ ເຮົາກໍ ຕົວນີ້ເຮົາໃຊ້ສາມາດຄີບອດກໍໄດ້ເນາະ, ຕົວນີ້ຄີບອດໃຊ້ເນາະ ຈະໄວ. ເນາະ ແນ່ ໄດ້ແລ້ວຕົວນີ້ເນາະ, ເຮົາປັບໃຫ້ມັນງາມເນາະ. ນີ້ ບາດນີ້ຕົວທີສາມແມ່ນຊິ້ນສ່ວນນີ້ເນາະ, ຕົວນີ້ເຂົ້າມາເນາະ, ຕົວນີ້ ເອົາມາແລ້ວປັບແຕ່ງໃຫ້ມັນຄືຂອງອັນນີ້ເນາະ, ຕົວນີ້. ບາດນີ້ເຮົາເອົາເຂົ້າມາແລ້ວລະ ເຮົາຈະມາເຮັດການເຄື່ອນເໜັງນະ, ຕົວນີ້ເນາະ, ການເຄື່ອນເໜັງ ການເຄື່ອນເໜັງມັນເນາະ, ຕົວນີ້ ການເຄື່ອນເໜັງມັນຈະມີຕົວນີ້ ແລ້ວກໍຕົວນີ້ເນາະ, ໃຫ້ມັນເໜັງເນາະ, ຕົວນີ້. ເຮົາເອົາປະມານ 15 ເນາະ, 15 ເຟຣມເນາະ, 15 ເຟຣມ, ຄລິກຂວາ Insert ເນາະ ເນາະ ຕົວນີ້ ແລ້ວກະຄລິກຂວາອີກ, ເຮົາມາກຳນົດການເຄື່ອນເໜັງຂອງມັນເນາະ, ຕົວນີ້ ກຳນົດການເຄື່ອນເໜັງຂອງມັນ. ແລ້ວຄລິກຂວາອີກ Keyframe Insert Keyframe ເນາະ, Insert Keyframe ຕົວນີ້ເນາະ, ຕົວນີ້. ສະນັ້ນຮູບປ້ຳຢູ່ນີ້ເນາະ ຈະບໍ່ເຫັນເນາະ, ແລ້ວກໍບໍ່ມີບັນຫາເນາະ, ຮູບປ້ຳບໍ່ເຫັນນີ້ ເຮົາຈະເຂົ້າມາໄດ້ເນາະ, ຕົວນີ້ ຄລິກຂວາອີກ Insert ເນາະ. ອັນນີ້ແມ່ນຮູບປ້ຳແອັດຊັງເນາະ, ໂດຍໃຊ້ລະບົບໄຟຟ້າທີ່ໃຊ້ມໍເຕີປິ່ນເນາະ, ຕົວນີ້ ຢູ່ໃນຖັງນ້ຳມັນເນາະ. ໂຕນີ້ມັນຊ່າງເຂົາເຈົ້າຮູ້ຈັກເນາະ ຄືຈັ່ງອາຈານເບັກກີ້ນີ້ຄືຊິຮູ້ຈັກດີເນາະ ໂຕນີ້ ປ້ຳໂຕນີ້ເນາະ. ແມ່ນແປວ່າຢູ່ໃນຖັງນ້ຳມັນພຸ້ນ ໃຊ້ມໍເຕີປິ່ນເນາະ ປ້ຳນ້ຳມັນຂຶ້ນຫາຈັກເນາະ ໂຕນີ້ເນາະ. ສະນັ້ນມາຮອດນີ້ແລ້ວ ຂັ້ນຕອນນີ້ແລ້ວ ເຮົາຈະຍ້າຍໂຕນີ້ຂຶ້ນມາ ຂຶ້ນມາຫາ ຂຶ້ນມາ ລັກສະນະມັນປິ່ນເນາະ ໂຕນີ້ ແລ້ວລະ ລະໂຕທີສອງນີ້ເນາະ ໂຕທີສອງຄືໂຕນີ້ເນາະ ໂຕນີ້ ໂຕນີ້ເນາະ ເຮົາຈະ insert keyframe ເນາະ ແລ້ວກໍກຳນົດການເຄື່ອນທີ່ຂອງມັນ insert keyframe ເນາະ. ໂຕນີ້ເຮົາກໍເຮັດຄືເກົ່າເນາະ ຂຶ້ນມາຄືເກົ່າ ໂຕນີ້ເນາະ ນີ້ ນີ້ ແລ້ວກໍທົດລອງເບິ່ງເນາະ ທົດລອງປິ່ນເບິ່ງເດ້ ມັນຈະປິ່ນເນາະ ມັນຈະປິ່ນນີ້ເນາະ ຈະປິ່ນລະ. ສະນັ້ນ ເຮົາມາເບິ່ງວ່າ 12 ມັນຈະປິ່ນຊ້າເນາະ ໂຕນີ້ໃຫ້ມັນປິ່ນເອົາໄວໄດ້ໜ້ອຍໜຶ່ງເນາະ ເພາະວ່ານັກຮຽນເຂົາເຈົ້າຈະຮູ້ຈັກເດ້ເນາະ ໂຕນີ້. ສະນັ້ນເຮົາມາປ່ຽນປະມານ 70 80 ເບິ່ງເນາະ 80 ເນາະ ໂຕນີ້ 80 ແລ້ວເຮົາມາທົດລອງເບິ່ງວ່າມັນຊິປິ່ນສ່ຳໃດເນາະ ປິ່ນງາມສ່ຳໃດລະເນາະ. ເຮົາຈະມາບີບ control ເນາະ control ຂອງຄີບອດນີ້ ແລ້ວກໍ enter ເນາະ enter ເດ້ ມັນຈະປິ່ນເນາະ ໂຕນີ້ ມັນຈະປິ່ນລັກສະນະນີ້ເນາະ. ສະນັ້ນ ນັກຮຽນຈະເຂົ້າໃຈ ເພາະວ່ານ້ຳມັນນີ້ ມັນຈະເຂົ້າມານີ້ເນາະ ເຂົ້າມານີ້ ເຂົ້າມານີ້ ອອກມານີ້ເນາະ ອອກມານີ້ ໂຕນີ້ນະ ອອກມານີ້. ສະນັ້ນ ເຮົາຈະເຮັດລູກສອນມານີ້ກໍໄດ້ເນາະ ເຮັດລູກສອນລັກສະນະນ້ຳມັນມັນເຂົ້າເນາະ ແລ້ວກໍອອກມານີ້ໄດ້ຄືກັນເນາະ ໂຕນີ້. ຫຼືວ່າເຮົາຢາກໃຫ້ມັນປິ່ນໄວກວ່ານີ້ກໍໄດ້ເນາະ ຕົວຢ່າງ ເຮົາຈະເພີ່ມຄວາມໄວຂຶ້ນເນາະ ຮອດ 100 ເນາະ ຮອດ 100 ນີ້ ມັນຈະປິ່ນໄວຂຶ້ນເນາະ ໂຕນີ້ ມັນຈະປິ່ນໄວຂຶ້ນ ໂຕນີ້ ມັນຈະປິ່ນໄວຂຶ້ນ. ສະນັ້ນເຮົາໄປອະທິບາຍໃຫ້ນັກຮຽນເບິ່ງ ນັກຮຽນກໍຈະເຂົ້າໃຈເນາະ ໂຕນີ້ຈະເຂົ້າໃຈເນາະ. ສະນັ້ນຂັ້ນຕອນຕໍ່ໄປແມ່ນຂັ້ນຕອນການເຊບເນາະ ການເຊບ ການເຊບ ເຊບນີ້ເຮົາມາໄຟລ໌ເນາະ ໄຟລ໌ ແລ້ວກໍ export ເນາະ movie export movie ເນາະ ໂຕນີ້ເຊບ. ແລ້ວເຮົາຊິເຊບໃສ່ຊ່ອງໃດ? ຊ່ອງ D ຊ່ອງ desktop ຊ່ອງຫຍັງກໍແລ້ວແຕ່ເນາະ ໂຕນີ້ເນາະ. ສົມມຸດໃສ່ desktop ເນາະ ໂຕນີ້ ແລ້ວໃສ່ຊື່ມັນເນາະ ILT ເນາະ. ເອົາແຕ່ຊິໃສ່ເນາະ ຊື່ໂຕນີ້ເນາະ ເພາະວ່າໃຫ້ຈື່. ສະນັ້ນເຮົາມາເລືອກເບິ່ງວ່ານາມສະກຸນໂຕໃດເນາະ ມັນຈະເໝາະສົມເນາະ ມັນຈະເໝາະສົມ ຫຼືວ່າເຮົາໄປຢູ່ໃນ ຕ້ອງເຊບ image ເນາະ image ລອງມາ image ນີ້ເນາະ ເພາະວ່າຄູສ່ວນຫຼາຍຈະເອົາໄປໂຊເບິ່ງ ໃຫ້ນັກຮຽນເບິ່ງຢູ່ໃນ PowerPoint ເດ້. ເຮົາຕ້ອງເຊບ image ເນາະ image ເນາະ ແລ້ວກໍເຊບເນາະ. ນີ້ ເຊບໄປແລ້ວເນາະ ມັນຈະໄປຢູ່ໃນ desktop ເນາະ ໂຕນີ້ ແລ້ວເຮົາກໍໄປເບິ່ງຢູ່ໃນ desktop ພຸ້ນເນາະ ວ່າມັນຊິທຳງານຈັ່ງໃດເນາະ ໂຕນີ້. ສະນັ້ນມາຮອດນີ້ ການສາທິດກໍເບິດລົງນີ້ເນາະ ຂໍຂອບໃຈ.